ແລະ ວິທີຕັ້ງຄ່າຂອງມັນ ເພື່ອເຮົາຕ້ອງການຢາກໃຫ້ເປັນພາສາລາວ ຫຼື ເປັນພາສາໄທ ຫຼື ເປັນພາສາຈີນ ເຮັດໄດ້ເບິດເນາະ. ເຈົ້າ, ກ່ອນອື່ນເຮົາກະທັກທາຍສະບາຍດີກັບທຸກຄົນທີ່ກຳລັງເບິ່ງຄລິບຢູ່ໃນຕອນນີ້ ແລະ ກະເຊື່ອວ່າຄລິບນີ້ເປັນຄລິບໜຶ່ງທີ່ວ່າມີສາລະຄວາມຮູ້ໃຫ້ກັບຜູ້ທີ່ກຳລັງຮັບຊົມ ແລະ ຜູ້ທີ່ບໍ່ທັນຮູ້ກ່ຽວກັບການແປພາສາຈາກຊັບໄຕເຕິນໃນຢູທູບ ແລະ ກະເຮົາສາມາດແປໃຫ້ເປັນພາສາລາວ, ພາສາໄທ ຫຼື ພາສາໃດໆ ຕາມທີ່ຕ້ອງການ ເພາະວ່າໃນນັ້ນມັນຈະມີໂປຣແກຣມອັດຕະໂນມັດທີ່ຊ່ວຍແປໃຫ້ເນາະ. ຫຼາຍໆຄົນນີ້ອາດຈະບໍ່ທັນຮູ້ເນາະ ແຕ່ວ່າສຳລັບຄົນທີ່ຮູ້ແລ້ວກໍຖືວ່າເປັນເລື່ອງທຳມະດາ. ແລ້ວເຮົາກໍໃຊ້ໂປຣແກຣມຕົວນີ້ຊ່ວຍແປໃນການແປຊັບໄຕເຕິນເນາະ. ແລ້ວກໍເພື່ອຮັກສາເວລານີ້ເນາະ ກ່ອນທີ່ເຮົາຈະເຂົ້າໄປຮັບຊົມຄລິບ ຫຼືວ່າວິທີຂັ້ນຕອນຕ່າງໆໃນການແປພາສານີ້ ກໍຊ່ວຍກົດໄລ ຫຼືວ່າກົດຕິດຕາມ ເຮົາມາເບິ່ງນຳກັນເລີຍເນາະ. ແຕ່ວ່າເລື່ອງງ່າຍນີ້ຄືໃຊ້ໃນຄອມພິວເຕີນີ້ຈະງ່າຍດາຍກວ່າ ຈະບໍ່ຫຼາຍຂັ້ນຕອນເນາະ. ກ່ອນອື່ນໝົດເຮົາກໍມາເຂົ້າ Google Chrome ຄລິກເຂົ້າໄປ. ຫຼັງຈາກຄລິກເຂົ້າໄປມັນຈະຂຶ້ນໜ້າ ເຮົາກໍມາເຂົ້າຢູທູບ. ຢູທູບນີ້ບາງຄລິບມັນອາດຈະເປັນຊັບໄຕເຕິນຂຶ້ນມາໃຫ້ເນາະ ໂດຍສະເພາະແມ່ນຄລິບທີ່ເປັນພາສາຕ່າງປະເທດເນາະ ຈະເປັນ conversation ບໍ ຫຼືວ່າຈະເປັນເພງກາຕູນບໍ ຫຼືວ່າຈະເປັນລາຍການອາຫານຂອງຊ່ອງຕ່າງປະເທດເນາະ. ໃນນີ້ເຮົາຈະມາເບິ່ງຕົວຢ່າງກ່ຽວກັບການສົນທະນາພາສາອັງກິດເນາະ. ຄລິບໃດກໍໄດ້ເນາະ. ເຮົາມາເບິ່ງຄລິບຕົວນີ້ຊະ Easy Slow English. Let's practice English conversation. Long time no see. ເວົ້າເປັນພາສາອັງກິດ ໂປຣແກຣມທີ່ມັນຈະຊ່ວຍແປອັດຕະໂນມັດໃຫ້ເຮົານີ້ຄືຢູ່ດ້ານລຸ່ມຂອງຈໍເນາະ. What did you say? ອັນນີ້ຄືເວົ້າເປັນພາສາອັງກິດ ແລ້ວບັດນີ້ເຮົາລອງມາເປີດໂປຣແກຣມຕົວນີ້ ປັບ ມັນຈະມີຊັບໄຕເຕິນອອກມາ ເວລາເວົ້າໄປເນາະ ສັງເກດເວລາເວົ້າໄປມັນຈະມີຊັບໄຕເຕິນມາທາງກ້ອງ ມາດ້ານລຸ່ມ. Say? What did you say? What does this mean? ເນາະ ອັນນີ້ຄືເປັນຊັບໄຕເຕິນເປັນພາສາທີ່ບໍ່ໃຫ້ແປເປັນພາສາລາວ ແລະ ວິທີຕັ້ງຄ່າຂອງມັນ ເພື່ອເຮົາຕ້ອງການໃຫ້ເປັນພາສາລາວ ຫຼື ເປັນພາສາໄທ ຫຼື ເປັນພາສາຈີນ ເຮັດໄດ້ເບິດເນາະ. ແຕ່ວ່າໃນນີ້ເຮົາຈະແນະນຳວ່າ ຖ້າວ່າຈະແປເປັນພາສາລາວນີ້ ໃຫ້ແປ ໃຫ້ໃຊ້ໃນໂປຣແກຣມໂທລະສັບເນາະ. ສ່ວນຢູ່ໃນຄອມພິວເຕີນີ້ຄືໃຫ້ເປັນພາສາໄທ ເຮົາຈະເຂົ້າໃຈງ່າຍກວ່າເນາະ ເພາະວ່າໃນຄອມພິວເຕີນີ້ເຊື່ອວ່າ ຖ້າເຮົາແປເປັນພາສາລາວ ມັນຈະເຮັດໃຫ້ສັບພາສາລາວຫັ້ນ ທັງພະຍັນຊະນະ ແລະ ສະຫຼະຫັ້ນບໍ່ຢູ່ໃກ້ກັນ ແລ້ວມັນຈະເຂົ້າໃຈຍາກເນາະ. ສະນັ້ນ ວິທີແປມາເບິ່ງເນາະ ກ່ອນອື່ນໃຫ້ເຂົ້າຄລິກຕັ້ງຄ່າເນາະ ຕັ້ງຄ່າແລ້ວໃຫ້ເຂົ້າມາຕັ້ງ pop up ຕົວທີສາມເນາະ ຄຳບັນຍາຍ ຄລິກເຂົ້າໄປເນາະ. ສ່ວນຄອມບາງໜ່ວຍອາດຈະປິດຢູ່ເນາະ ອາດຈະປິດຢູ່ ມັນຈະຂີດປິດຢູ່ນີ້ ມັນຈະບໍ່ຂຶ້ນຊັບໄຕເຕິນເປັນພາສານີ້ເນາະ ເປັນພາສາອັງກິດນີ້. ແລ້ວເຮົາຕ້ອງມາເປີດໃສ່ພາສາອັງກິດອັດຕະໂນມັດນີ້ ມັນຈຶ່ງຈະຂຶ້ນຕົວນີ້ເນາະ. ຖ້າຫາກວ່າໜ່ວຍໃດປິດ ເຮົາກໍມາຄລິກເປີດມັນເນາະ. ຫຼັງຈາກນັ້ນເຮົາກໍມາເຂົ້າແປພາສາອັດຕະໂນມັດເນາະ. ເຂົ້າແປພາສາອັດຕະໂນມັດ ແລ້ວເຮົາກໍເລືອກເອົາເນາະ ເຮົາຕ້ອງການແປຢາກໃຫ້ເປັນພາສາຫຍັງ. ຢູ່ໃນນີ້ມັນມີຫຼາຍພາສາເນາະ ຫຼາຍ ເປັນຮ້ອຍພຸ້ນແຫຼະ ຄັນບໍ່ກາຍເນາະ ເປັນຮ້ອຍຄັນບໍ່ກາຍ. ສະນັ້ນເຮົາເລື່ອນໄປ ເລື່ອນໄປ ເຮົາຢາກໃຫ້ແປເປັນພາສາໄທ ມາເຫັນ pop up ພາສາໄທ ເຮົາກໍຄລິກໃສ່ພາສາໄທເນາະ ເຫັນບໍ່ເນາະ. ເລື່ອນເຂົ້າມາພາສາໄທ ກໍຄລິກໃສ່ ສັງເກດເຫັນ ມັນຈະຂຶ້ນພາສາໄທຂຶ້ນມາເນາະ. ແລ້ວເຮົາເບິ່ງນຳກັນ. What does this mean? May I ask you something? ເນາະ ມັນຈະແປໃຫ້ເລີຍ ເຫັນບໍ່? ນັ້ນເນາະ. ແນະນຳໃຫ້ໃສ່ເປັນພາສາໄທຈະເຂົ້າໃຈງ່າຍກວ່າເນາະ ແລ້ວກໍອ່ານເຂົ້າໃຈງ່າຍໄດ້ດີກວ່າພາສາລາວເນາະ ເພາະວ່າພະຍັນຊະນະ ແລະ ສະຫຼະມັນຈະຢູ່ຕົງຈຸດເນາະ. ມັນບໍ່ໄດ້ແຕກຟອນເນາະ ມັນເຂົ້າໃຈງ່າຍເນາະ. ອັນນີ້ຄືຄລິບເກັດສາລະຄວາມຮູ້ເລັກນ້ອຍເນາະ ສຳລັບຄົນທີ່ຮູ້ແລ້ວ ແຕ່ສຳລັບຄົນທີ່ບໍ່ຮູ້ຄືເຮົາເອງຊີ້ ເຮົາກະຮຽນຮູ້ມາຈາກການຊອກຫາ ໃນເມື່ອເຮົາຮູ້ຊີ້ ເຮົາກະຢາກນຳສະເໜີໃຫ້ທຸກໆຄົນທີ່ວ່າບໍ່ທັນເຂົ້າໃຈ ບໍ່ທັນຮູ້ ບໍ່ທັນເຄີຍນຳໃຊ້ວິທີນີ້ ໄດ້ເຂົ້າໃຈ ແລ້ວກະຮູ້ນຳໃຊ້ ເພື່ອນຳມາປະຍຸກໃຊ້ໃນຊີວິດປະຈຳວັນ ແລະກະສາມາດຊ່ວຍເຮົາໄດ້ຫຼາຍເຕີບເນາະ ໃນການຮຽນຮູ້. ຕົວຢ່າງເຊັ່ນ ແປຈາກຊັບໄຕເຕິນຂອງບົດສົນທະນາພາສາອັງກິດນີ້ເອງເນາະ. ສະນັ້ນ ເພື່ອວ່າບໍ່ໃຫ້ພາດຄລິບຕໍ່ໄປເນາະ ຊ່ວຍກົດຕິດຕາມ ກົດໄລ້ ເພື່ອເປັນກຳລັງໃຈໃຫ້ເຮົາໄດ້ມີໂອກາດໃນການສ້າງຄລິບໃໝ່ໆ ທ່ານຈະບໍ່ພາດໃນຄລິບໃໝ່ໆເນາະ. ມາຮອດນີ້ກະຂໍຈົບພຽງເທົ່ານີ້ເນາະ ເອົາໄວ້ຊົມຄລິບຕໍ່ໄປເນາະ. ຂໍຂອບໃຈ.